ພິທີມອບຮັບທຸງໄຊນຳໜ້າຂະບວນການແຂ່ງຂັນຊີບຸກ ໃຫ້ຄະນະຊາວໜຸ່ມປະຊາຊົນປະຕິວັດລາວ, ກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ຈັດຂຶ້ນໃນວັນທີ 3 ມິຖຸນາ 2025 ນີ້. ຕາງໜ້າມອບໂດຍສະຫາຍ ທອງລີ ສີສຸລິດ ຮອງເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ, ໂດຍມີສະຫາຍ ວັນສີ ກົວມົວ ກຳມະການສຳຮອງສູນກາງພັກ, ຮອງເລຂາຄະນະພັກ, ຮອງລັດຖະມົນຕີກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ ແລະ ພາກສ່ວນກ່ຽວຂ້ອງເຂົ້າຮ່ວມ. ໂອກາດດັ່ງກ່າວ, ສະຫາຍ ນາງ ສີວັນໄຊ ສີພັນຄຳ ຮອງເລຂາຄະນະບໍລິຫານງານຊາວໜຸ່ມກະຊວງຖະແຫຼງຂ່າວ, ວັດທະນະທຳ ແລະ ທ່ອງທ່ຽວ, ທັງເປັນຮອງຜູ້ອຳນວຍການໃຫຍ່ສຳນັກຂ່າວສານປະເທດລາວ ໄດ້ລາຍງານວ່າ ວຽກງານຂອງຊາວໜຸ່ມໄດ້ຕິດພັນກັບວຽກງານວິຊາສະເພາະຢ່າງສະໜິດແໜ້ນ, ໄດ້ປະກອບສ່ວນຢ່າງຫຼວງຫຼາຍເຂົ້າໃນວຽກງານວິຊາສະເພາະຂອງຂະແໜງການຂອງຕົນຢ່າງຫ້າວຫັນ ແລະ ມີຜົນສຳເລັດສູງ. ຜ່ານການຈັດຕັ້ງປະຕິບັດຂໍ້ແຂ່ງຂັນຊີບຸກ ນັບແຕ່ປີ 2021 ຫາ 2024 ທີ່ຜ່ານມາ, ຄະນະຊາວໜຸ່ມພວກເຮົາສາມາດຈັດຕັ້ງປະຕິບັດບັນດາເນື້ອໃນຈິດໃຈຂໍ້ແຂ່ງຂັນຊີບຸກໄດ້ຢ່າງຕັ້ງໜ້າ ແລະ ມີຜົນສຳເລັດບຸກທະລຸໃນຫຼາຍດ້ານ, ເປັນຕົ້ນ ບຸກດ້ານແນວຄິດ, ໂດຍໄດ້ຍຶດໝັ້ນຕໍ່ແນວທາງ ແລະ ທັດສະນະຂອງພັກ, ໄດ້ເອົາໃຈໃສ່ນຳພາຊີ້ນຳ, ສຶກສາອົບຮົມການເມືອງແນວຄິດ ໃຫ້ສະມາຊິກຊາວໜຸ່ມໄດ້ຮັບຮູ້, ເຂົ້າໃຈ ແລະ ເຊື່ອມຊຶມຕໍ່ແນວທາງນະໂຍບາຍຂອງພັກ, ມະຕິ, ຄຳສັ່ງ, ກົດໝາຍ, ກົດລະບຽບ, ແຜນພັດທະນາເສດຖະກິດສັງຄົມຂອງລັດ ແລະ ເອກະສານສຳຄັນອື່ນໆ. ໂອກາດນີ້, ສະຫາຍ ທອງລີ ສີສຸລິດ ໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ການປະຕິບັດໜ້າທີ່ຂອງຄະນະບໍລິຫານງານຊາວໜຸ່ມ ທີ່ໄດ້ເອົາໃຈໃສ່ໃນການຈັດຕັ້ງປະຕິບັດບັນດາເນື້ອໃນຈິດໃຈຂໍ້ແຂ່ງຂັນຊີບຸກຂອງກະຊວງຢ່າງຕັ້ງໜ້າ ຕໍ່ຜົນສຳເລັດໃນການເຄື່ອນໄຫວວຽກງານວິຊາສະເພາະ, ທັງໄດ້ເນັ້ນໃຫ້ຄະນະນຳ ກໍຄືສະມາຊິກຊາວໜຸ່ມທຸກສະຫາຍ ຕ້ອງກຳໄດ້, ຮັບຮູ້ ແລະ ເຂົ້າໃຈຢ່າງເລິກເຊິ່ງ ກ່ຽວກັບເນື້ອໃນຂໍ້ແຂ່ງຂັນຊີບຸກຂອງຊາວໜຸ່ມພວກເຮົາ.